30 ກໍລະກົດ ປີ 2026 ສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໄລຍະ 5 ປີ 2021 ຫາປີ 2025 ເປັນປະທານໂດຍ ພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມີຄະນະກົມ, ກອງອ້ອມຂ້າງກະຊວງ, ຄະນະບໍລິຫານງານສະຫະພັນແມ່ຍິງກະຊວງ, ຕາງໜ້າອົງການຈັດຕັ້ງຊາວໜຸ່ມກຳມະບານກະຊວງ, ພ້ອມດ້ວຍຄະນະສະຫະພັນແມ່ຍິງຮາກຖານ ແລະ ສະມາຊິກສະຫະພັນແມ່ຍິງເຂົ້າຮ່ວມ. ພັນເອກ ນາງ ບຸນທະວີ ພີລາວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ໃນໄລຍະຜ່ານມາ, ຄະນະສະຫະພັນແມ່ຍິງແຕ່ລະຂັ້ນໄດ້ເອົາໃຈໃສ່ໃນການປະຕິບັດຂໍ້ແຂ່ງຂັນ 3 ດີ ໂດຍໄດ້ນຳເອົາເນື້ອໃນຂໍ້ແຂ່ງຂັນ 3 ດີ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ການປະຕິບັດໜ້າທີ່ວິຊາສະເພາະປິ່ນອ້ອມ ສີ່ຄາດໝາຍ, ສີ່ແຜນງານ, 41 ໂຄງການຂອງກະຊວງ, ການປະຕິບັດລະບຽບວິໄນຂອງກຳລັງ, ການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຂໍ້ແຂ່ງຂັນຂອງກົມກອງ ແລະ ນຳເອົາເນື້ອໃນຂໍ້ແຂ່ງຂັນ 3 ດີ ເປັນເນື້ອໃນໃນການຮ່ວມຊີວິດ, ສຳຫຼວດກວດກາຕີລາຄາແບ່ງປະເພດສະມາຊິກສະຫະພັນແມ່ຍິງ, ປັບປຸງຄຸນນະພາບໃນການຄັດເລືອກບຸກຄົນ ແລະ ການຈັດຕັ້ງໃຫ້ນັບມື້ນັບດີຂຶ້ນ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໃນໄລຍະ 5 ປີຜ່ານມາ, ຜູ້ເຂົ້າຮ່ວມແຂ່ງຂັນທັງໝົດ 2,769 ສະຫາຍ, ສາມາດຄັດເລືອກພົນລະເມືອງດີໄດ້ 2,727 ສະຫາຍ, ພັດທະນາດີ 2,660 ສະຫາຍ, ສ້າງຄອບຄົວດີ 2,678 ສະຫາຍ, ແມ່ຍິງ 3 ດີ ປະເພດ 1 ມີ 2,648 ສະຫາຍ, ປະເພດ 2 ມີ 107 ສະຫາຍ, ປະເພດ 3 ມີ 10 ສະຫາຍ, ປະເພດ 4 ມີສີ່ສະຫາຍ, ບຸກຄົນດີເດັ່ນຕ່າງໆ ມີ 227 ສະຫາຍ, ໃນນັ້ນດ້ານວຽກງານວິຊາສະເພາະມີ 98 ສະຫາຍ, ການສ້າງເສດຖະກິດ 30 ສະຫາຍ, ສ້າງຄອບຄົວດີ 99 ສະຫາຍ, ມີ 152 ໜ່ວຍ, ໄດ້ໜ່ວຍ 3 ດີ 139 ໜ່ວຍ, ບໍ່ໄດ້ຄັດເລືອກສາມໜ່ວຍ, ສ້າງຕັ້ງໃໝ່. ມີສະຫະພັນແມ່ຍິງຮາກຖານທັງໝົດ 17 ຮາກຖານ, ຄັດເລືອກໄດ້ສະຫະພັນແມ່ຍິງຮາກຖານ 3 ດີ 15 ຮາກຖານ, ບໍ່ໄດ້ຄັດເລືອກສອງຮາກຖານ, ສ້າງຕັ້ງໃໝ່. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງສູນກາງສະຫະພັນແມ່ຍິງລາວ ວ່າດ້ວຍການມອບໃບຍ້ອງຍໍ, ໃບຊົມເຊີຍໃຫ້ບຸກຄົນ, ສະຫະພັນແມ່ຍິງຮາກຖານ ແລະ ໜ່ວຍສະຫະພັນແມ່ຍິງ 3 ດີ ໃນການປະຕິບັດຂໍ້ແຂ່ງຂັນ 3 ດີ ໄລຍະ 5 ປີ. ໃນນີ້ໄດ້ມອບໃບຍ້ອງຍໍໃຫ້ຄະນະຮັບຜິດຊອບ ຊຸກຍູ້ການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ໃຫ້ຄະນະພັກກົມກອງອ້ອມຂ້າງກະຊວງຈຳນວນ 19 ກົມກອງ ແລະ ໃບຍ້ອງຍໍໃຫ້ສະຫະພັນແມ່ຍິງຮາກຖານ 3 ດີ 15 ຮາກຖານ, ໃຫ້ກຽດມອບໂດຍ ພົນຕີ ສຸລິນະ ແກ້ວປະເສີດ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ໃຫ້ກຽດມອບໃບຍ້ອງຍໍບຸກຄົນ 3 ດີ ປະເພດ 1 ແລະ ໃບຊົມເຊີຍໃຫ້ບຸກຄົນ 3 ດີ ປະເພດ 2 ໂດຍ ພັນເອກ ນາງ ບຸນທະວີ ພີລາວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ.